ສະບາຍດີພີ່ນ້ອງ. ມາ ບາວລິດຊິມາເວົ້າເລື່ອງກ່ຽວກັບໄວລຸ້ນຈີນເນາະ ຢູ່ໃນ ສປປ ລາວ. ໄວລຸ້ນຈີນທີ່ໄດ້ກໍ່ເຫດເນາະ ຫຼືວ່າເຮັດແນວບໍ່ດີຢູ່ໃນປະເທດລາວ. ລ່າສຸດ ໜຸ່ມຈີນຄົນນີ້ນະພີ່ນ້ອງ ໄດ້ໄປຍ່ຽວໃສ່ບໍ່ນ້ຳພຸຢູ່ທີ່ປະຕູໄຊນີ້ພີ່ນ້ອງ ຢູ່ວຽງຈັນເນາະ ເຊິ່ງມັນເປັນອະນຸສາວະລີ ມັນເປັນແຫຼ່ງທ່ອງທ່ຽວຂອງຄົນທ່ຽວຫຼາຍປະເທດທີ່ເຂົ້າມາທ່ຽວ. ແລະ ໜຸ່ມຈີນຄົນນີ້ນະ ມີພຶດຕິກຳແບບວ່າບໍ່ເໝາະສົມເນາະ ບໍ່ຮູ້ວ່າວິທີການແບບໃດ ເຂົາຈະຈັດການແບບໃດ ບໍ່ເຫັນວ່າຊິມີວີ່ແວວວ່າຈະໄປຈັດການຄົນຈີນ ຫຼືວ່າໜຸ່ມຈີນຄົນນີ້ ຍັງໄຮ້ວີ່ແວວຢູ່. ຕອນນີ້ສັງຄົມລາວໂຈມຕີໜັກເນາະ. ກ່ອນຈະໄປຮັບຊົມຄລິບ ກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມບ່າວວິດເນາະ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປນະພີ່ນ້ອງເນາະ. ຫຼືວ່າໃຜສະໜັບສະໜູນກໍສາມາດກົດສະມາຊິກເນາະ ກົດຊຸບເປີແຕັງໃຫ້ບ່າວວິດ. ເລື່ອງລາວນີ້ເກີດມາປະມານວັນສອງວັນນີ້ພີ່ນ້ອງ ເຫັນແຊກັນໃນໂຊຊຽວເຕັມສະໜັ່ນເນາະ ແລະ ໜຸ່ມຫວຽດຄົນນີ້ເນາະ ແລ້ວກໍມີໝູ່ຫຼາຍໆຄົນໄປນຳກັນ ມີໝູ່ໝໍໜຶ່ງຖ່າຍຄລິບໃຫ້ທາງຫຼັງ ແລະ ໝໍໜຶ່ງກໍຍ່ຽວໃສ່ຂ້າງອ່າງນ້ຳພຸ ເຊິ່ງມັນເປັນອ່າງນ້ຳພຸທີ່ເຂົາໂຊໃຫ້ເປັນແສງສີ ໃຫ້ນັກທ່ອງທ່ຽວເບິ່ງມັນຈົບມັນງາມ. ເຊິ່ງສະຖານທີ່ດັ່ງກ່າວ ໜຸ່ມຈີນຄົນນີ້ພັດໄປຍ່ຽວໃສ່ເນາະ ເຊິ່ງແບບວ່າທ້າທາຍອຳນາດ ທ້າທາຍກົດໝາຍລາວຫຼາຍເນາະ ເຊິ່ງທ້າທາຍຄົນລາວຫຼາຍພີ່ນ້ອງ. ເຊິ່ງຄລິບນີ້ທ້າທາຍແຮງເນາະ ເຊິ່ງພີ່ນ້ອງຄົນລາວເຮົານີ້ແຫ່ສະໜັ່ນຄອມເມັນເນາະ ວ່າມັນມີພຶດຕິກຳບໍ່ເໝາະສົມ ບໍ່ຄວນປ່ອຍມັນໄວ້ ຄວນຈັດການຊະເນາະ ວ່າພາກສ່ວນທີ່ກ່ຽວຂ້ອງເຂົາຊິຈັດການໃຫ້ເຮົາບໍ່ ເທົ່ານັ້ນແຫຼະພີ່ນ້ອງ. ເພາະວ່າມັນໃຊ້ຊີວິດຢູ່ໃນປະເທດລາວນີ້ ໜຸ່ມຫວຽດ ຄົນຫວຽດ ຄົນຈີນນີ້ ໂດຍສະເພາະແລ້ວຄົນຈີນນີ້ອັນຕະລາຍເນາະ ເຊິ່ງມັນມີພຶດຕິກຳບໍ່ເກງກົວກົດໝາຍ ບໍ່ຢ້ານຄົນລາວ ບໍ່ຢ້ານໃຜ ມັນເຮັດແບບວ່າດຳເນີນຊີວິດແບບວ່າມັນເອງເລີຍເນາະ. ໄປໃສມັນກໍບໍ່ໄດ້ຢ້ານຕຳຫຼວດຕວດ ໄປໃສມັນກໍບໍ່ໄດ້ຢ້ານວ່າເຂົາຊິລຸມເຮັດແບບນັ້ນແບບນີ້ ມັນບໍ່ຢ້ານຈັກຢ່າງ ສຳລັບຢູ່ປະເທດລາວ. ບ່າວວິດຄິດວ່າມັນໃຊ້ຊີວິດແບບວ່າງ່າຍກວ່າປະເທດມັນເອງເນາະ ງ່າຍກວ່າຢູ່ປະເທດຈີນເອງ ພວກນີ້ໄດ໋ເນາະ. ຖ້າຢູ່ຈີນວ່າມັນໃຊ້ຊີວິດແບບວ່າລຳບາກຄືກັນໄດ໋ ເຂົາມີກົດໝາຍເຄັ່ງຄັດອີ່ຫຼີ ຈີນ ເຂົາມີກົດໝາຍຂອງເຂົາຄັກເນາະ ເຮັດຕາມກົດໝາຍເລີຍ ບ້ານເຂົາ ເຈົ້າໜ້າທີ່ບ້ານເຂົາ. ແຕ່ວ່າມັນຢູ່ລາວເຮົາມັນບໍ່ໄດ້ຢ້ານກົດໝາຍບາດ ເພາະຢູ່ລາວເຮົາມັນບໍ່ໄດ້ຄ່ອຍໃຊ້ແບບວ່າຕາມກົດໝາຍໂດຍສະເພາະ ມັນກໍເລີຍເຮັດໃຫ້ກາງ ເຮັດໃຫ້ຈີນຄົນນີ້ນີ້ບໍ່ຢ້ານບໍ່ສົນຜູ້ໃດເນາະ ອຳນາດການປົກຄອງກໍບໍ່ຢ້ານ ໃຊ້ຊີວິດແບບໄວລຸ້ນສາຍຫ້າວ ເອົາເຂົາຊໍແລ້ວເນາະ. ຍັງບໍ່ສະເພາະຄົນຈີນ ແຕ່ວ່າຄົນລາວນີ້ຄອມເມັນກັນສະໜັ່ນວ່າພຶດຕິກຳບໍ່ເປັນຕາສະແຕກ ບໍ່ເປັນການໃຫ້ກຽດປະເທດລາວເນາະ. ເຊິ່ງມັນເຂົ້າມາບໍ່ຮູ້ວ່າມັນມີໜັງສືເດີນທາງບໍ່ ມັນເຂົ້າມານະ ບ່າວວິດຢາກຮູ້ຄືກັນວ່າມັນມີໜັງສືເດີນທາງເຂົ້າມາປະເທດລາວເຮົາບໍ່? ມັນເຂົ້າມາຫຍັງ? ມັນມາທ່ຽວບໍ່ ຫຼືວ່າມັນມາເຮັດວຽກບໍ່ ຫຼືວ່າມັນມາຢູ່ລ້າໆບໍ່ເນາະ? ບ່າວວິດຢາກຮູ້ຄືກັນໂຕນີ້. ແຕ່ວ່າຫຼາຍຄົນ ພີ່ນ້ອງຄົນລາວເຮົາກໍຢາກຮູ້ຄືກັນວ່າສາເຫດຄົນຈີນ ບັກຫວຽດຈີນ ບັກຈີນຄົນນີ້ ມັນມາເຮັດງານຢູ່ໃສ? ໜ້າຈະມີຄົນຕິດຕາມໂຕມັນແຫຼະເນາະ. ເຊິ່ງມັນເຮັດແບບນີ້ມັນທ້າທາຍອີ່ຫຼີເນາະ ທ້າທາຍຄົນລາວອີ່ຫຼີ ທ້າທາຍກົດໝາຍລາວ. ເອົາ ຄລິບນີ້ກະຝາກເຖິງເຈົ້າໜ້າທີ່ເນາະ ໜ້າທຸກຄົນອາດຈະໄດ້ເຫັນຄລິບແຫຼະ ທີ່ມັນຍ່ຽວໃສ່ຂ້າງບໍ່ນ້ຳພຸຫັ້ນນະເນາະ. ກໍຝາກເຖິງເຈົ້າໜ້າທີ່ທີ່ກ່ຽວຂ້ອງເນາະ ຈັດການມັນຊະ. ສຶກສາອົບຮົມມັນ ຫຼືເປັນໄປໄດ້ກໍໃຫ້ມັນສົ່ງກັບປະເທດ ບໍ່ໃຫ້ມັນເຂົ້າປະເທດເລີຍເນາະ. ຖ້າວ່າມີລູກເສັ້ນໃຫຍ່ສາຍໃຫຍ່ບໍ່ ກໍອັນນີ້ກໍສຸດແລ້ວແຕ່ຫົວໜ້າຊິເກຍກັນເອງເນາະ ຫຼືວ່າເຈົ້າໜ້າທີ່ເພິ່ນຊິວ່າຈັ່ງໃດ. ແຕ່ວ່າຄົນລາວເຮົານີ້ບໍ່ຮັບແຫຼະ ຄົນແບບນີ້ ມາໃຫ້ເສຍຊື່ສຽງແຫຼ່ງທ່ອງທ່ຽວ ໃຫ້ເສຍຊື່ ອາຍບ້ານເມືອງເຂົານະ ຄວາມໝາຍວ່າ ອາຍບ້ານອາຍເມືອງເຂົາ ເພາະວ່າວິດີໂອມັນເຜີຍແຜ່ເຕັມປະເທດ ມັນມີໝູ່ມັນຖ່າຍໃຫ້ເຜີຍແຜ່ລົງຕິກຕັອກ ຖ່າຍລົງເຟສບຸກ ຖ່າຍລົງຢູທູບເນາະ. ດຍສະເພາະແມ່ນຕິກຕັອກ ມັນເຜີຍແຜ່ໄວ້ ຄົນເຫັນຫຼາຍ ອາດຊິປະມານນີ້. ຖ້າຕິດຄຸກຢູ່ລາວນີ້ ອາດຈະ ບ່າວວິຄິດວ່າບໍ່ໄດ້ດຳເນີນຄະດີແນ່ນອນ ຖ້າໃຫ້ຈັດການອີ່ຫຍັງນີ້ເນາະ ພາກລັດມັນກັບປະເທດໄປຊະ ເພາະມັນສ້າງຄວາມເດືອດຮ້ອນ ສ້າງຄວາມເສື່ອມເສຍໃຫ້ກັບປະເທດລາວເຮົາ. ຄົນມັນໃຈຊິແຕກ ບໍ່ຕ້ອງມັນໄວ້ ຄົນຈີນລັນກັບປະເທດເລີຍ. ປະມານນີ້ ພີ່ນ້ອງມີຄວາມຄິດຄວາມເຫັນແນວໃດກະສະແດງຄວາມຄິດເຫັນໄວ້ເນາະ ພີ່ນ້ອງເນາະ. ສຳລັບບ່າວວິໄດ້ບໍ່ເອົາຄົນແບບນີ້ເນາະ.